ຕົ້ນນີ້ຫຍັງຄື ໂອ້ ຕາຍໆ ໃສ ຕົ້ນຫຍັງ? ຕົ້ນ ອະໄລ? ເຮີ້ຍ ເຢ້ ມີຫຍັງບາດ? ໂອ້ ຖິ້ມອີກແລ້ວນະ. ຫຍັງນະ? ເຮົາຈັກນີ້ ແມ່ນບໍ່ເງິນໂຕ? ບໍ່ແມ່ນນັ້ນ ກົກກ້ວຍນີ້ນະ. 170 75 ແມ່ນແຫຼະ. ໄດ້ເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ 670,000 75 77 78 79 79 ແລ້ວໃດ? ເທົ່າໃດ? ນັບ 79 ເລີຍ. 100,000. ໃຊ້ນັບໄມ້ ນັບເງິນບໍ່ໄດ້ ນັບເລກບໍ່ຄ່ອງນີ້ບໍ່ໃຫ້ໄດ້ເງິນນີ້. ສີ່ ຫ້າ ຫົກ 600,000 ແລ້ວພີ່ນ້ອງ. 75 70 ເທົ່າໃດເດ້? 75 ແລ້ວເທົ່າໃດ? 70 ກໍໃຫ້ນັບອີກ 70 70 75 70 77 78 79 ເບິ່ງນີ້ ເບິ່ງນີ້ ເບິ່ງຫຍັງເຮີ້ຍ? ນ້ອຍ ຄືມີຮູບຂ້ອຍນະ. ຫຶ? ໃຜອັນນີ້? ໃຜຄືຫຼໍ່ແທ້ນີ້? ເບິ່ງ ເບິ່ງ ເບິ່ງ. ໃຜຫຼໍ່ແທ້? ຫຼໍ່ບໍ່? ປາລາ ຮະ? ປາລາລາວບໍ່? ຫຼໍ່ບໍ່? ທ່ອງທ່ຽວໂດຍ ຄືຫຼໍ່ແທ້? ມັນເປັນຍັງໄງ? ຈັ່ງວ່ານີ້ແຫຼະ ເບິ່ງເດີ ແຊັດມາຫາຂ້ອຍໄດ໋. ເປັນຫຍັງເດ້ເນາະ? ບໍ່ເຊື່ອໂຕເດີ ອັນຜູ້ບ່າວອັນນັ້ນນີ້ ມັນມາຂີ້ຕົວະຜູ້ສາວ. ສາວນ້ອຍເດີ. ຫຍັງວະ? ເຈົ້າວ່າຫຍັງ? ສາວນິວ ນິວເດ້. ສາວນິວ ນິວເດ້. ບ່າວນິວ ບ່າວນິວ ບ່າວນິວນີ້ບອກຄືຫຍັງ? ສາວ ມີແຟນໄປ ມີແຟນໄປແລ້ວ. ລາວມີແຟນແລ້ວ. ບ່າວນິວລາວມີແຟນແລ້ວ. ໂອ້ ນີ້ເຮີ້ຍ ບາບເດ້ອີກໜ້ອຍ. ອ້າຍນິວ ອ້າຍນິວບໍ່ມັກ ໃສ? ສາວນ້ອຍແລ້ວ ຮູ້ແລ້ວ ອ້າຍນິວ ອ້າຍນິວບໍ່ມັກສາວນ້ອຍແລ້ວ. ຊິຂາດໃຈເລີຍ ຖາມຫັ້ງນີ້. ເປັນຫຍັງນະ ນ້ອງນ້ອຍ ຄືເປັນແບບນັ້ນລະນີ້? ເອົ້າ ໃຈຂາດກ່ອນບໍ່? ເອົາ ຟັງໃໝ່ ຟັງໃໝ່. ຂໍໂທດເດີ ເປັນຫຍັງເດີ. ເຖົ້ານິວບໍ່ມັກເຖົ້າລຸງ ແຕ່ແລ້ວມີແຟນແລ້ວ. ຜູ້ໃດເຂົ້າໃຈພີ່ນ້ອງ? ໃຜເຂົ້າໃຈ? ເອົາ ໄດ້ຮູ້ແຕ່ວ່າເຂົ້າໃຈຂອງນິວ ຂອງນິວ. ກະ ນີ້ ສົ່ງ ທີແລກຫາສົ່ງຮູບບ່າວນິວມານີ້ ທັກມາ BB ຈັກຄືຫຍັງ ນ້ອງໄຊຍົກໂປ້ໄປ ສົ່ງຮູບມານີ້ ຄ້າຍໆ ເວລາເວົ້າບໍ່ຂອດນະເນາະ. ແມ່ນໆ. ຂໍຖາມແດ່ ຜູ້ນີ້ ຂໍຖາມແດ່ ບ່າວນິວມີແຟນແລ້ວ. ເອີ ເນາະ. ໂອ້ ເກັ່ງເສີຍ ບ່າວນິວແປ້ວ. ບໍ່ເຊື່ອໂຕເດີ ອັນຜູ້ບ່າວອັນນັ້ນນີ້ ມັນມາຂີ້ຕົວະ ມຶງກໍມາ ສາວນິວ ນິວເດ້. ແລ້ວມີແຟນໄປ ມັນມີແຟນໄປແລ້ວ. ບ່າວ ເຮົາສົ່ງຄວາມໝາຍນີ້ ລາວຖາມວ່າບ່າວນິວລາວມີແຟນແລ້ວບໍ່ນະ? ແຕ່ວ່າລາວຄົນເວົ້າຍາກເນາະ. ແມ່ນ ລາວເວົ້າບໍ່ຂອດ ລີ້ນສັ້ນ. ເວົ້າງ່າຍໆ ກໍຄືແມ່ສຸກ. ໂດຍ ຄືແມ່ສຸກ ຄືແມ່ສຸກ ຄືວ່າ ບາດນີ້ມີແຟນແລ້ວບໍ່? ແຕ່ລາວເວົ້າບໍ່ຂອດ. ຍັງບໍ່ທັນມີເດີ. ສົງໄສອັນມັກບ່າວນິວນະ. ເບິ່ງຮູບນີ້ ສູ້ນ້ອງນ້ອຍໄດ້ບໍ່? ນີ້ເດ້ ລັອກໂປຣໄຟ ຊ້ຳ. ອ້າວ ລາວລັອກຊ້ຳ. ແນມເບິ່ງນີ້ງາມກວ່ານ້ອງນ້ອຍຢູ່. ແມ່ນບໍ່? ໂອ້ ແຕ່ວ່າລ່າສຸດນີ້ສົ່ງອັນນີ້ມານີ້. ສົ່ງຫຍັງ? ສົ່ງອັນນີ້ ສົ່ງອັນເດີ. ສົງໄສລາວເປັນ FC. ນະ ບ່າວຕູນນະ ສົ່ງມາ ຄ່າດອງແສນບາດກໍສູ້ໄຫວເພື່ອນ້ອງນ້ອຍ. ມາແຕ່ໃສບາດ? ໂອ້ ຮູ້ແລ້ວ ນີ້ໆ ພີ່ນ້ອງ ອ້າຍໂຕ ອ້າຍພາຈະໄປມື້ນັ້ນເດ້ ລາວໄຖນານະ ລົງມັກເຮົາ ອັນ ລົງມັກນ້ອງນ້ອຍ. ໄປເອົາອ້າຍພຸ້ນນະບໍ່? ນີ້ໆ ຜູ້ນີ້ ເອີ ແມ່ນ. ແສນບາດໃດ ແສນບາດໃດ ເຈົ້າຊິສູ້ຢູ່ບໍ່? ສູ້ ສູ້ຢູ່ບໍ່ຍາວເອີຍ? ໂອ້ ລວຍໃດ ບໍ່? ໂດຍ ເວົ້າດີນະເຮີ້ຍ. ຫາກມາເຖົ້າແກ່ ເອົາ ເຖົ້າແກ່ມັກເບິດຕິ. ມັກນະ. ຂໍໂທດ ເຈົ້າອາຍຸຈັກປີ? 3 ປີ. ຮະ? 3 ປີ. 20 ປາຍ 20 ປາຍ. ເຈົ້ານີ້ກໍ 3 ປີຊັ້ນບໍ່? 3 ປີ. ບໍ່ວ່າ ເຫັນວ່າກະ ຕາຍບາດ ມີຜູ້ບ່າວມັກ ໄວ້ກະແດະເນາະ ເຈັບຫົວ ເກືອບຢ້ານເລີຍນ້ອຍເອີຍ ເກືອບຢ້ານໂຕເລີຍ ເວົ້າອີ່ຫຼີ. ຕາຍແລ້ວ ສາວ ອັນວ່າຖືກແຂ້ວພຸ້ນເນາະ. ເອີ ໂພດໂພ. ອ້າວ ໂອ້ ສະຫຼຸບກັນແລ້ວ. ເປັນຈັ່ງໃດ ຊິພີ່ນ້ອງເອີຍ ກັບອັນນັ້ນມື້ກີ້ນີ້ ກັບມັນເດີ. FC ເພິ່ນແຊັດມາ ເພິ່ນວ່າສົນໃຈບ່າວນິວ ຄ້າຍແບບເພິ່ນມັກບ່າວນິວ ຢາກໃຫ້ຕິດຕໍ່ໃຫ້. ອໍ ໂດຍ ໂດຍ ໂດຍ. ກໍເປັນ FC ບໍ ຄົນແນວໃດ? FC ບໍ? ລ່າສຸດຄືວ່ານ້ອງນ້ອຍນີ້ ມີຜູ້ບ່າວສົນໃຈວ່າຊັ້ນ ຢູ່ເຮືອນນ້ອງຟ້ານ້ອງງາພຸ້ນນະ ພີ່ນ້ອງເນາະ. ລອງໄປຖາມຄວາມຈິງເບິ່ງເດີ. ໂດຍ ໂດຍ ດຽວໄປຖາມ ເອີ ໃຫ້ບ່າວນິວໄປຖາມຄວາມຈິງເບິ່ງ. ໂດຍ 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 ໂດຍ. ຮັບໄດ້ບໍ່ນ້ອງນ້ອຍ? ເດີນທາງປອດໄພເດີ. ໄປຖາມເບິ່ງດູບັດນີ້. ຮັບໄດ້ບໍ່? ໄດ້. ຮັບໄດ້ບໍ່ຜູ້ບ່າວ 3 ປີ? ໄດ້. ໄດ້ແລ້ວ ທາງບ່າວພັດໄຊນີ້. ນ້ອງຈິກເດ້ ໃຜຊິເອົາໃຜ ໄປເບິ່ງດູ ໄປເບິ່ງດູ ໄປ. ບໍ່ ຮັບໄດ້ບໍ່ຜູ້ບ່າວ 3 ປີນະ? ໄດ້. ໂຕຊິລ້ຽງໄດ້ບໍ່? ໄດ້ ລ້ຽງເອົາແລ້ວ ແຕ່ວ່າ ສາວເຂົາໃຫຍ່. ແຕ່ວ່າ 3 ປີມັນແມ່ນບໍ່? ແມ່ນບໍ່ 3 ປີ? ເຈົ້າວ່າສາວ. ຮະ? ໃຜກໍເຈົ້າວ່າສາວ. ເອົ້າ ລາວເວົ້າເອງວ່າລາວ 3 ປີ. ຢ່າລາວລືມ. ເອື້ອຍເດົາ ໃຫ້ເອື້ອຍເດົາວ່າ ເອື້ອຍລາວປະມານ 20 ປາຍ ເກືອບ 30 ໄປຊະ. ລາວເປັນຄົນເວົ້າເອງວ່າລາວ 3 ປີ ຊຸເຈົ້າຊິໄປຖຽງລາວບໍ່ໄດ້. ເອີ ລາວຍັງຮູ້ດີແຫຼະອາຍຸລາວເນາະ. 3 ປີຫ່າງໄກ. ເຮົາເຄີຍເຫັນຢູ່ ເຮົາເຄີຍເຫັນຢູ່ ລາວເຮົາໄປຫຍິບສິ້ນຢູ່ເຮືອນລາວ. 3 ປີ. ລາວໄປຫຍິບສິ້ນ. ເຮົາໄປຫຍິບສິ້ນຢູ່ເຮືອນລາວ ເຮົາເຫັນຢູ່. ນັ້ນ ແສດງວ່າເຈົ້າມັກຕັ້ງແຕ່ພຸ້ນບໍ່ຈັກ. ບໍ່. ໂຕໄປຫຍິບສິ້ນຢູ່ເຮືອນລາວ ຜູ້ແຖວບ້ານລາວບໍ່ ຫຼືວ່າຈັ່ງໃດ? ເຮົາໄປຫຍິບສິ້ນຢູ່ເຮືອນລາວເດ້ ແມ່ໃຫ້ແມ່ລາວຫຍິບໃຫ້ ຕອນນັ້ນເຮົາໄປຫຍິບສິ້ນຢູ່ພຸ້ນແຫຼະ ບ້ານນະພຸ້ນແຫຼະ. ອໍ ໄປຫຍິບໄກຢູ່ເນາະ. ໂດຍ. ຫຍິບສິ້ນເຂົ້າໂຮງຮຽນນະບໍ່ ຫຼືສິ້ນຫຍັງ? ບໍ່ ສິ້ນໄໝນີ້ເດ້. ໂດຍ. ເຮົາກໍເຫັນລາວຢູ່ ແຕ່ວ່າບໍ່ຮູ້ຈັກລາວ ຕອນນັ້ນເຫັນຊື່ໆ. ເບິ່ງເດີ. ຢ້ານມີແຕ່ວ່າມື້ອັນໂຕນ້ອງໄປກັບບ່າວຕ້າເນາະ ເພິ່ນກໍຢູ່ນຳແມ່ນບໍ່? ຄືຊິເຫັນກັນຫັ້ນແຫຼະເນາະ. ເຫັນ. ນ້ອຍ. ເຈົ້າ. ເພິ່ນວ່າມີຜູ້ບ່າວລົງມັກເຈົ້າ ເຈົ້າກໍຊິຮັບໄດ້ຢູ່ບໍ່? ໄດ້ ໄດ້. ຮັບໄດ້. ໄດ້. ເອີ ດຽວຊິໄປຖາມເພິ່ນເດີ. ໂດຍ. ນ້ອງນ້ອຍພ້ອມຮັບຄ່າດອງ 100,000 ບາດເນາະ. ໂດຍ ໂດຍ. ໂອເຄ ພີ່ນ້ອງເອີຍ. ໄດ້ ຊ່ອງບ່າວນິວເດີພີ່ນ້ອງເດີ. ໄດ້ຕັງນ້ອຍແລ້ວເດ້. 100,000 ບາດ. ອາຍຸ 3 ປີໄດ໋. ໄດ້ ໄດ້. 3 ປີກໍບໍ່ຫວັ່ນເນາະ. ກິນເດັກນະລາວ. ວ້າ ກິນເດັກນ້ອຍບໍ່? ໂດຍ. ໂຕຊິລ້ຽງເຂົາໄດ້ບໍ່ ເຂົາ 3 ປີນະ? ໄດ້. ເອີ ຖ້າເບິ່ງເດີວ່າຊິລ້ຽງໄດ້ຫຼືບໍ່. ລ້ຽງເອື້ອຍກັບອ້າຍນີ້ລອດບໍ່? ເກືອບ 20 ປາຍ ເກືອບ 20 ປີແຫຼະ. ບໍ່ໄດ້ເລີຍ. ບໍ່ໄດ້ ແຕ່ວ່າລ້ຽງອັນຄົນ 3 ປີໄດ້. ໄດ້. ລ້ຽງຊຸມເອື້ອຍຊຸມອ້າຍບໍ່ໄດ້. ບໍ່ໄດ້ ເກືອບ 20 ປີແຫຼະ. ພີ່ນ້ອງເອີຍ ເວົ້າຫຍອກກັນພີ່ນ້ອງເອີຍ. ເປັນໃດ? ຫຶ? ມາແຕ່ ມາແຕ່ບ້ານ. ມາແຕ່ບ້ານບໍ່? ໂດຍ. ແລ້ວກໍບ່າວພັດໄຊກັບນ້ອງບິວ ໃຜໃຫຍ່ກວ່າໃຜ? ບ່າວພັດໄຊ. ເອີ ຕົວເລັກແຕ່ອາຍຸເຍອະ. ຂ້ອຍ 29. 29 ເລີຍ. ປ້າ ເຖົ້າ. ເອົ້າ ແຮງແທ້. ແໝ ລາວຄຽດແລ້ວລາວຫຍຸ້ມໝີ່ລາວກິນຜູ້ດຽວເລີຍນະ. ແໝ ມື້ວານນີ້ເອື້ອຍບໍ່ໄດ້ມາຫາ ເພາະວ່າອັນຕິດທຸລະໜ້ອຍໜຶ່ງ. ມື້ວານນີ້ກະ ວານນີ້ມີຄົນມາຫານ້ອງບໍ່? ມີບ່າວຍາວກັບເມຍ. ມີແຕ່ບ່າວຍາວບໍ່? ໂດຍ. ມື້ວານນີ້ເອື້ອຍວ່າຊິອອກມາຫາຢູ່ກັບບ່າວພັດໄຊ ພັດຄາວຽກແດ່ນະ ວ່າຊິອອກມາພັດກະເທີນ ກໍເລີຍບໍ່ໄດ້ອອກມາ. ໂດຍ. ມື້ເຊົ້ານີ້ເອື້ອຍກັບອ້າຍກໍອອກມາຊ່ວຍແດ່ ເພາະວ່າໄປຮັບແມ່ຍ່າມາແຕ່ໂຮງໝໍ ລາວເຊົາເລີຍ. ໂດຍ. ຊ່ວງໄຂ້ເດ້. ໂດຍ. ໃສແມ່ກັບພໍ່ເດ້ ໃສຢູ່ນາບໍ່? ຢູ່ນາ. ເຮືອນຊານເປັນຈັ່ງໃດ ເຮືອນຊານ? ໝົດງົບແລ້ວ. ໝົດງົບແລ້ວນະ. ໂດຍ ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ຫຍັງເກາະ ເອີ້ນຫຍັງເກາະ ຂຶ້ນໂຄ້ງ. ໂດຍ ຂຶ້ນໂຄ້ງ ແລ້ວກະຕິດສະປານຫຍັງເກາະ ບ້ານໄຜ່ຕູ ບໍ່ແມ່ນ ບໍ່ແມ່ນ ຈັກອີ່ຫຍັງເຮົາກະ ຕິດຫຍັງ ອັນສາວເວວກໍລືມແລ້ວພີ່ນ້ອງ. ແຕ່ກະໄດ້ສ່ຳນີ້ແຫຼະເນາະ ໝົດງົບແລ້ວພີ່ນ້ອງເອີຍ. ມີແຕ່ວ່າຖ້າງົບມາເພີ່ມເຕີມພຸ້ນແຫຼະ ເລື່ອງສັງກະສີກໍຈຶ່ງວ່າກັນ. ໂດຍ ແຕ່ວ່າມີໃຜມາແຈ້ງຂ່າວດີຢູ່ບໍ່ນ້ອງ? ຍັງບໍ່ມີ ຍັງບໍ່ມີເລີຍເນາະ. ໂດຍ ອ່ະ ຟັງໄປນັ້ນແຫຼະ ຄ່າອາລູຊິງກໍເບິ່ງໄປນັ້ນແຫຼະ. ອາລູຊິງກໍຈັກແມັດເທົ່າໃດພີ່ນ້ອງເອີຍ ກໍແພງເຕີບຢູ່ໃດ໋. ໂດຍ ອາລູຊິງກໍ ໄປ ຕົວປູກກົກກ້ວຍບໍ່? ໂດຍ ໃຊ້ໄປນັບເບິ່ງດູ ຈັກກົກຕົວປູກແລ້ວ ຫຼືໃຜປູກ? ເຮົາ ແລ້ວກໍບ່າວຕ້າ ແລ້ວກໍແມ່. ໃຊ້ກົກກ້ວຍ ອ່ະ ຄືຕັດມັນດຽວນີ້? ບ່າວຍາວຕັດ. ຕັດມັນເຮັດຫຍັງອະນ້ອງ? ຕັດໃຫ້ມັນໂປ່ງ. ມັນໂປ່ງໃໝ່ຈຶ່ງງາມບໍ່? ໂດຍ ໜຶ່ງຕົ້ນ. ເຂົ້າກໍຂຶ້ນແລ້ວເນາະ ຢອດມື້ນະ. ສອງຕົ້ນ ໝາກຖົ່ວກໍເປັນ ໝາກແຕງກໍເປັນແລ້ວ. ໃຊ້ໝາກແຕງ ຊີ້ໃຫ້ເອື້ອຍເບິ່ງແດ່ ອັນນີ້. ໂດຍ ແໜງໆນີ້ເປັນເລີຍເນາະ. ມັນເປັນໝາກຂວານພຸ້ນ. ສຸດເລີຍ ສອງຕົ້ນ. ຂໍໃຫ້ໄດ້ກິນເດີ ບໍ່ໃຫ້ງົວມາກັດເດີ. ໂດຍ ສາມຕົ້ນ. ໄປ ສີ່ຕົ້ນ. ໂອ້ຍ ຕາຍ ຫ້າຕົ້ນ. ເຈືອນແລ້ວທາງນີ້. ຫົກຕົ້ນ. ຫົກຕົ້ນເລີຍ. ໂດຍ ນັບອີກ ເອົາ ມີຮອດເທົ່າໃດ? ເຈັດຕົ້ນ. ເຈັດຕົ້ນ. ເດ້ນີ້ ໃສ ແປດຕົ້ນ. ໃສ ເຂົ້າເປັນແລ້ວເນາະ. ໂດຍ ເປັນແລ້ວ. ເດ້ນີ້ເສົາ ເສົານ້ຳ. ເກົ້າຕົ້ນ 10 ຕົ້ນ. ເອົາ ຕົ້ນນີ້ຄື ໂອ້ຍ ຕາຍ ຕາຍ ໃສ ຕົ້ນຫຍັງ? ຕົ້ນ ອະໄລ ເຮີ້ຍ ເຢ ໂອ້ ຖິ້ມອີກແລ້ວນະ. ຫຍັງນະ? ເອົາໄວ້ຈັກນີ້ ແມ່ນບໍ່ເງິນໂຕ? ບໍ່ແມ່ນອັນກົກກ້ວຍນີ້ນະ ກົກກ້ວຍພິເສດ. ກົກກ້ວຍພິເສດ ບໍ່ຈັກນະ ປົງເງິນປົງຄຳມາໃຫ້ອີກ ຄືເຮັງແທ້. ໃຊ້ນັບດູໄດ້ເທົ່າໃດນະ? ຊິກາຍ 670,000 75 ແມ່ນແຫຼະ. ໄດ້ເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ 670,000 75 77 78 79 79 ແລ້ວໃດ? ເທົ່າໃດ? ອ່ະ ນັບ 79 ເລີຍ. 100,000. ໃຊ້ນັບໄໝ ນັບເງິນບໍ່ໄດ້ ນັບເລກບໍ່ຄ່ອງນີ້ ບໍ່ໃຫ້ໄດ້ເງິນນີ້. ສີ່ ຫ້າ ຫົກ 600,000 ແລ້ວພີ່ນ້ອງ. 75 70 ເທົ່າໃດເລີຍ? 75 ແລ້ວເທົ່າໃດ? 70 ຂໍໃຫ້ນັບອີກ 70 70 75 75 77 78 79 79 ເທົ່າໃດ? ເລກສຸດທ້າຍແລ້ວ ເລັວໆ ສູ້ໆ ໄວໆ ເທົ່າໃດອະ? 70 ໂອ້ຍ 75 ນ້ອຍເອີຍເນາະ ຊິໄດ້ຢູ່ບໍ່ເງິນນີ້? ໂອ້ 5,000 ນີ້ກະ 4,000 4,000 ຕາຍແລ້ວຜູ້ສາວ ໂອ້ຍ ເບິ່ງເອົາເດີພີ່ນ້ອງເອີຍ. ເອົ້າ ຂະໜາດເງິນບໍ່ຫຼາຍນີ້ 75 ມັນກໍບໍ່ເປັນວະ. ເອົາມາໃຫ້ເອື້ອຍ 5,000 ນີ້ມາ. ສາມ ສີ່ ຫ້າ ຫ້າບວກຫ້າເປັນເທົ່າໃດ? ຫ້າ ຫ້າບວກຫ້າ 10 ເທົ່າໃດ? ອັນນີ້ເທົ່າໃດ? 70 80 600,000 ເທົ່າໃດ? 680,000 90 ໃສ່ 90 ບໍ່? ເບິ່ງ ລອງນັບເບິ່ງ. ເອົາໃຫ້ນ້ອງນ້ອຍນັບໃໝ່. ເອົາຊະ ນັບໃໝ່ຊະ ນັບ 200,000 300,000 400,000 500,000 ປະໂຕນັບພ້ອມນີ້ບໍ່ໄດ້ 600,000 ເອື້ອຍເດີບັດນີ້. 650,000 ອີຫຍັງລະລືມ. 650,000 ເມື່ອກີ້ນີ້ ອັນໃດຕໍ່? 650,000 ລະ 670,000 180,000 680,000 ໂດຍ ຂາດ 10,000 ບໍ່ ຫຼືວ່າຈັ່ງໃດ? ໄປນັບ ແສນ ຄົບບໍ່? ຄົບ ໝັ້ນໃຈ? ໄດ້ເບິ່ງ ນັບເບິ່ງ ໜຶ່ງ ສອງ ສອງຜົວເມຍນະມາ ສອງ ສາມ ສີ່ ຫ້າ ຫົກ 600,000 ພີ່ນ້ອງ 650,000 60 70 80 90 75 76 77 78 79 80 ພີ່ນ້ອງເອີຍ 680,000 ກີບ ພີ່ນ້ອງເອີຍ. ເງິນໃຜເດີ? ບໍ່ຮູ້. ບໍ່ຮູ້. ໂດຍ. ໃຫ້ທາຍ ເອື້ອຍ ອ້າຍ ເຈົ້າ. ແມ່ນບ່າວພາໄຊ. ແມ່ນບ່າວພາໄຊ ແມ່ນບໍ່? ຖ້າເປັນຂອງໂຕເດ້? ກໍດີໃຈ. ພີ່ນ້ອງເອີຍ ມາ ກໍຄືເງິນຂອງເຈົ້າຫັ້ນແຫຼະນ້ອງເອີຍ. ໂດຍ. ກໍເປັນເງິນຈາກທາງຜູ້ໃຫຍ່ຝັ່ງໄທ ເພິ່ນຝາກມາໃຫ້ເຈົ້າຫັ້ນແຫຼະ ຄ່າປູກຕົ້ນກ້ວຍນີ້ກະ. ໂດຍ. ເຫັນຈະດຸຈະໝັ່ນນີ້ແຫຼະ ປູກຕົ້ນກ້ວຍ. ໂດຍ. ຈາກທາງຜູ້ໃຫຍ່ຝັ່ງໄທເພິ່ນຝາກມາ 680,000 ກີບ. ໂດຍ. ຮັບໄປ. ໃຈເດີ. ໂດຍ ໂດຍ. ຮະ? 1,000 ບາດ. 1,000 ບາດເນາະ. ກໍມີແຕ່ໃຫ້ນ້ອງຂອບບຸນຂອບຄຸນເພິ່ນ ຈາກທາງຜູ້ໃຫຍ່ໃຈດີຝັ່ງໄທເດີນ້ອງເດີ. ໂດຍ. ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ຝາກເງິນມາໃຫ້ລູກ. ຂໍໃຫ້ພໍ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ສາທຸ. ສາທຸ. ທາງສາວເບວກໍຕ້ອງຂໍຂອບຄຸນຂອບຄຸນຈາກຜູ້ໃຫຍ່ຝັ່ງໄທເດີ ທີ່ໄວ້ເນື້ອເຊື່ອໃຈ ອັນຝາກເງິນມາທາງສາວເບວ ເງິນມາໃຫ້ນ້ອງນ້ອຍ. ກໍຂໍໃຫ້ພໍ່ຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ ລ່ຳໆລວຍໆເດີພໍ່ເດີ. ສາທຸ. ເປັນເງິນຜູ້ໃຫຍ່ຫັ້ນແຫຼະ ຈາກຝັ່ງໄທ ຄ່າປູກກົກກ້ວຍນີ້ແຫຼະ. ໂດຍ. ເພາະວ່າໂຕມີກົກຫຍັງກໍເອົາມາປູກໂລດເດີ, ພວກໝາກຫອກໝາກຫຸ່ງ ໂຕຄິດວ່າມັນເໝາະສົມ ໂຕໃດກໍປູກ. ໂດຍ. ໃນໝ່ອງໂຕສູບນ້ຳກໍຫາຫຍັງມາປູກໂລດ, ປູກເບິດໂລດແຖວນີ້. ໂດຍ. ພວກມັນແປນນີ້. ປູກບັດນີ້ກໍຍັງມີແຕ່ງົວຄວາຍນະ ເອົາມາກິນ ຄັນມັນເປັນ. ຄົນກໍບໍ່ໄດ້ສູ້ຢູ່ ບໍ່ໄດ້. ບໍ່ມີ ບໍ່ກິນດອກ ເຮັດນາໄປແລ້ວ ເພິ່ນຂັງໝົດແລ້ວລະຫວາ. ຍັງບໍ່ໄດ້ຂັງເດ້. ເອີ ເພິ່ນບໍ່ປະ ໃຜກໍຫວ່ານກ້າຫວ່ານຫຍັງ. ປູກໂລດ ປູກໄດ້ ແມ່ນ ຢ່າໃຫ້ມັນຕາຍຄືຢູ່ໃນ. ແມ່ນ. ໂດຍ. ຄືຢູ່ໃນຫັ້ນກໍເພິ່ນເປັນນ້ຳ 3,000 ກວ່າບາດ ຕາຍເບິດ. ຕາຍ ຕາຍເພິ່ນ ຂະໜາດເຮັດຮົ້ວເດ້ນະ ຍັງຕາຍ. ຕົ້ນໝາກຫຸ່ງກໍຍັງເຫຼືອສອງຕົ້ນໜຶ່ງໃນ ງົວກິນ. ເຈົ້າຫາມາປູກໂລດ ບໍ່ເປັນຫຍັງດອກ. ຂະໜາດກົກກ້ວຍຍັງຂຶ້ນນີ້ ເຂົ້າຍັງຂຶ້ນນີ້ ປູກໂລດນ້ອງເອີຍ. ມີແຕ່ຫອຍງົວ. ຍາມເດີ ຫາມາປູກໂລດເດີນ້ອງເດີ. ໂດຍ. ພວກກົກກ້ວຍ ຫຼືວ່າດອກໄມ້ງາມໆ ເຊັ່ນດອກດາວເຮືອງບໍ່ ໂຕຢາກປູກ. ດອກໄມ້ນະກໍອອກແລ້ວເດ້. ອອກແລ້ວບໍ່ດອກໄມ້? ອອກແລ້ວ. ເອີ ເຫັນຢູ່ ມັນເປັນເບ້ຍນ້ອຍໆ ຖ້າ ແຕ່ວ່າມັນແຕກຍອດອອກເປັນອັນດອກໄມ້ຈຸ້ມໆງາມໆຫັ້ນແຫຼະ. ໂດຍ. ໂຕວ່າຢາກປູກດອກດາວເຮືອງບໍ່? ໂດຍ ແມ່ນ. ປູກຂາຍກໍໄດ້ຢູ່ໄດ໋ນະ ມື້ວັນສິນວັນພະກະ. ແມ່ນ. ເງິນນີ້ກະຄືສົມທົບໃສ່ຫ້ອງນ້ຳເດີນ້ອງເດີ. ໂດຍ. ທີ່ວ່າເຮັດຫ້ອງນ້ຳອັນຊົ່ວຄາວແຫຼະ ຊິວ່າຊົ່ວຄາວກໍບໍ່ເຖິງວ່າຊົ່ວຄາວຂະໜາດນັ້ນພີ່ນ້ອງເອີຍ. ຖ້າອັນໂຕທີ່ຊົ່ວຄາວກໍຄືເປັນຝາຂອງມັນພີ່ນ້ອງເອີຍ ຝາອ້ອມຂ້າງຫັ້ນແຫຼະ ອັນທີ່ແບບຮາກຖານແຂງແຮງ ຄືພວກວິດພວກເທນັ້ນແຫຼະພີ່ນ້ອງເອີຍ. ເກັບໄວ້ ພໍໄດ້ເຂົ້າມາກິນກໍແລ່ນເຂົ້າຫ້ອງນ້ຳຢູ່ປ່າແມ່ນບໍ່? ຢູ່ປ່າ. ໄປເຂົ້າຫ້ອງນ້ຳກ່ອນເດີ ວ່າແລ່ນວິບໆໆໆໄປພີ່ນ້ອງເອີຍ. ນີ້ກໍມືດແລ້ວເດ້ນີ້ ຄືຝົນຊິຕົກເນາະບັດນີ້ ຄືເຂົ້າແລ້ວບັດນີ້. ຕົກ ເຂົ້າວ່າເຮົາ ມື້ຄືນນີ້ແຖວນີ້ບໍ່ໄດ້ຝົນຕົກບໍ່? ບໍ່. ຕົກແດ່ກໍດີແດ່ເນາະ ຈຶ່ງເຢັນແດ່. ແມ່ນເລີຍ. ໄປ ດຽວຈຶ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ສາວເບວ ອັນບໍ່ມີຄົນອອກມາເຝົ້າບໍ່ເນາະ? ບໍ່ ອອກມາຈອບເລັກໆນ້ອຍໆ. ມີແຕ່ມາຈອບເນາະ. ໃຫ້ເອື້ອຍໄວ້ບໍ່? ໂດຍ. ເອົາມາຊະ ເກັບໄວ້ໃຫ້ເພິ່ນເດີພີ່ນ້ອງເດີ. ໂຕນີ້ຝາກໄວ້ນຳບ່າວພັດໄຊແຫຼະພີ່ນ້ອງ ສົມທົບຫ້ອງນ້ຳເພິ່ນ. ໂດຍ ອັນນີ້ກໍງົວກໍກິນແລ້ວ ອັນນີ້ກໍ ເພິ່ນກໍ ເພິ່ນຕອນນີ້ຜູ້ໃຫຍ່ເພິ່ນໃຫ້ເຮັດຫ້ອງນ້ຳ ຈຸດປະສົງຄືເຮັດຫ້ອງນ້ຳ. ເຂົາເປີດຄລິບຢູ່ ເວົ້າໂລດ. ໂດຍ ກະເງິນກ້ອນນີ້ກໍຄືຈຸດປະສົງກໍຄືເພິ່ນຢາກໃຫ້ເຮັດຫ້ອງນ້ຳຫັ້ນແຫຼະນ້ອງເອີຍ. ໂດຍ. ແຕ່ເພິ່ນກໍຄືຊິເຫັນແຫຼະ ສົມມຸດວ່າເວລາເຂົ້າຫ້ອງນ້ຳກໍຢາກຍາກແດ່ພີ່ນ້ອງເອີຍ ແລ່ນໄປຫັ້ນມານີ້ແດ່ ຂໍເຂົ້າອັນຮ້ານຄ້າແດ່ພີ່ນ້ອງ ມັນກໍຢາກຍາກແດ່ບາງເທື່ອກໍ ຢ້ານຄົນເພິ່ນບໍ່ເຂົ້າໃຈ ເຈົ້າວ່າເຮືອນຫຼັງຄາກໍຍັງບໍ່ໄດ້ມຸງ ເປັນຫຍັງຄືບໍ່ເຮັດ ອັນ ໃຫ້ມຸງຫຼັງຄາກ່ອນ ແບບຊີ້ນະ. ເພາະວ່າຈຸດປະສົງຜູ້ໃຫຍ່ມັນບໍ່ຄືກັນເນາະ ບາງຄົນເພິ່ນກະ ເພິ່ນເຫັນຫ້ອງນ້ຳຫ້ອງໃນເຮົານີ້ແຫຼະ ມັນ ເພິ່ນຢາກໃຫ້ມັນສະດວກສະບາຍວ່າຊັ້ນຊະ. ໂດຍ ໂດຍ. ເພິ່ນນ້ອງນ້ອຍກໍເປັນຜູ້ຍິງ. ໂດຍ. ແລ້ວກໍເພິ່ນຈະໃຫ້ເຮັດຫ້ອງນ້ຳ ເວົ້າງ່າຍໆກໍໃຫ້ເຮັດຫ້ອງນ້ຳ ພໍໄດ້ໃຊ້. ໂດຍ. ແມ່ນຫັ້ນແຫຼະ. ກໍໄດ້ເຂົ້າຫັ້ນແຫຼະ. ຜູ້ຍິງກໍເວລາເຂົ້າຫ້ອງນ້ຳຫ້ອງໃນກໍຢາກຍາກແດ່ ເພິ່ນກໍເລີຍຝາກມາໃຫ້. ແມ່ນ. ບໍ່ຄືຜູ້ຊາຍໄດ້ ຫັນຫຼັງໃສ່ແລ້ວກໍແລ້ວ ເຮົາກໍບໍ່ໄດ້ເນາະນ້ອງ. ແມ່ນເລີຍ. ຫັນຫຼັງໃສ່ກັນນະ ຊຸມມື້ອື່ນແມ່ນຢູ່ນຳກັນ ຫັນຫຼັງໃສ່ກັນ. ເອີ ຫັນເນາະ ອັນນ້ອຍ ມາບາດນີ້ ໄດ້ຜູ້ຊາຍ ຜູ້ຍິງກໍຫັນຫຼັງໃສ່ກັນກໍໄດ້. ໄດ້ແລ້ວ ມັນກໍເຂີນກັນຫັ້ນແຫຼະ. ບໍ່ໄດ້ ເອົາ ຫັນຫຼັງໃສ່ກັນ ບໍ່ໄດ້ເຂີນກັນ. ໄດ້ແລ້ວ ມັນເຫັນກົ້ນນະ. ຊິເຫັນກົ້ນ. ເຫັນແລ້ວເນາະ. ມີຕາຫຼັງ. ມີຫັ້ນແຫຼະຕາຫຼັງ. ແມ່ນ ເພື່ອມັນກໍຊິຊອ. ເອີ ສົມມຸດເຮົາເມົາເນາະ ເມຍມາເມົາ ເມົາແຮງ ເອີ ສ່ຽວ ກູຢ້ານຜີ ພາໄປແດ່ວ່າເນາະ. ເຄີຍບໍ່ນ້ອງນ້ອຍ? ບໍ່ເຄີຍ. ແມ່ນ. ຈະມັນຮັກ ລັກເດີ. ລັກເດີ ລັກເດີ. ໄມ້ເດີ ໄມ້ເດີ. ເອີ ຂອງແຂກເດີ. ມາແຕ່ໄທພຸ້ນເດ້. ມາແຕ່ໄທພຸ້ນນະ. ໂອ້ ຜູ້ບ່າວ ຂໍຜູ້ບ່າວເນາະ. ຫັ້ນ. FC ເດ້. FC FC. ແຕກໂຄບ. FC ຫຼາຍແຮງເດ້ພີ່ນ້ອງເອີຍ ແຖວນີ້ ມາເທື່ອໃດກໍບີບແກ້ໃສ່ເທົ່ານັ້ນໂລດພີ່ນ້ອງເອີຍ. ມາກໜ້າຫຼາຍຕາແຮງພີ່ນ້ອງເອີຍ. ເຮືອນກະໄດ້ແຕ່ຢຸດໂຈະໄວ້ສ່ຳນີ້ກ່ອນເນາະນ້ອງເນາະ. ທາງກໍຂຶ້ນໂຄ້ງ. ມີແຕ່ວ່າຖ້າງົບມາແລ້ວກໍຈຶ່ງເພີ່ມເຕີມຕໍ່ອັນໃດກໍ. ໂດຍ. ເຮົາດູສິ່ງນີ້ກໍລາຄາກໍຄ່ອນຂ້າງສູງຢູ່ພີ່ນ້ອງເອີຍ ເຮັດກະ ແຕ່ກໍຍັງໄຄກວ່າສັງກະສີເນາະ. ໄປ ດຽວຈັ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ ສາວເວວຈະໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງສາວເວວແດ່ເດີ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ.